ມື້ນີ້ຈອຍກໍຊິມາຣີວິວໄປເລາະຫາເກັບເອົາໝາກສໍໃນປ່າ ເພື່ອມາບີບເອົານ້ຳມັນມາເຮັດເປັນເຂົ້າຕົ້ມ ຫຼືວ່າເຂົ້າໜຶ້ງແບບຄັ້ງແລກ ແບບໃຫ້ທຸກຄົນເບິ່ງເດີ. ກໍຄືຕອນຍັງນ້ອຍຈອຍມັກເອົາມາເຮັດກິນຕະຫຼອດເລີຍນະທຸກຄົນ. ຄືຮອດຍາມໝາກສໍມັນໃຫຍ່ມາ ເຮົາກໍຄືຈະຕ້ອງໄປເລາະຫາເກັບເອົາ ເພື່ອມາບີບເອົານ້ຳມັນ ແລ້ວກໍມາໃສ່ເຂົ້າໜຽວທີ່ເຮົາໜຶ້ງສຸກແລ້ວ ແລ້ວກໍຈະເອົາມາຫໍ່ ແລ້ວກໍຈະໄປໜຶ້ງ ເພື່ອແບບວ່າໃຫ້ໄດ້ເຂົ້າມາເປັນສີກ່ຳ ຫຼືວ່າເອີ້ນວ່າສີມ່ວງ ໃຫ້ທຸກຄົນເບິ່ງເດີ. ກໍຄືຕອນຍັງນ້ອຍມັກເຮັດກິນແຮງ ແຕ່ພໍໃຫຍ່ມານີ້ຄືບໍ່ໄດ້ເຮັດກິນດົນແລ້ວ. ມື້ນີ້ກໍເລີຍວ່າຊິມາລອງເຮັດໃຫ້ທຸກຄົນເບິ່ງ ແລ້ວກໍເຮັດຕໍ່ຈາກຄລິບທີ່ແລ້ວ ຄືຄລິບກ່ອນໜ້ານີ້ມັນເປັນສີເຫຼືອງ ເພາະວ່າຈະເອົາດອກອັນນີ້ມັນເອົາໝາກເລີຍເປັນສີມ່ວງ. ແລ້ວຜູ້ໃດຢາກຮູ້ຂັ້ນຕອນໃນການເຮັດ ເຂົ້າໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາເຮັດແນວກິນແປກໃໝ່ໃຫ້ທຸກຄົນເບິ່ງເດີ. ກໍຄືຈະເລາະຫາເກັບເອົາໝາກສໍໃນປ່າ ເພື່ອມາບີບເອົານ້ຳມັນ ແລ້ວກໍໄປໃສ່ເຂົ້າໜຶ້ງ ເພື່ອໃຫ້ເຂົ້າມາເປັນສີມ່ວງງາມໆໃຫ້ທຸກຄົນເບິ່ງເດີ. ກໍຄືຈະເປັນຄັ້ງແລກເລີຍທີ່ຈອຍຖ່າຍຄລິບແບບນີ້ໃຫ້ທຸກຄົນເບິ່ງ ເພາະວ່າແຕ່ກ່ອນມັນ ຈອຍເຄີຍເຮັດຢູ່ສະໄໝຕອນຈອຍຍັງນ້ອຍນັ້ນ, ພໍໃຫຍ່ມາແລ້ວກໍບໍ່ເຄີຍເຮັດກິນຈັກເທື່ອ. ແຕ່ວ່າມື້ນີ້ກໍເລີຍວ່າ ຈິລອງເຮັດຖ່າຍໃຫ້ທຸກຄົນເບິ່ງ ເພື່ອວ່າຄົນທີ່ເຄີຍຢູ່ບ້ານນອກ ເຄີຍຫາຢູ່ຫາກິນແບບນີ້ ໄປຢູ່ໃນເມືອງກໍຊິຢາກເຫັນແບບນີ້ນະ, ກໍເລີຍວ່າມາຖ່າຍໃຫ້ທຸກຄົນເບິ່ງແບບນີ້ນະທຸກຄົນ. ຢ່າງແລກເລີຍ ຈອຍກໍຕ້ອງເຂົ້າມາອ້ອມແຖວນາເຮົາ ເພື່ອມາເລາະຫາເກັບເອົາໝາກສໍກ່ອນ. ໝາກສໍນີ້ຈະເປັນໝາກດອກໄມ້ ອັນທີ່ຈອຍເຄີຍໄປເຮັດກິນຄັ້ງກ່ອນທຸກຄົນ ທີ່ຈອຍໄປໃສ່ເຂົ້າແລ້ວໄດ້ເຂົ້າມັນເປັນສີເຫຼືອງໆ ຫັ້ນນະ ແມ່ນດອກມັນເດີ. ແຕ່ອັນນີ້ແມ່ນໝາກມັນ ຈອຍມັນຈະມາເອົາໝາກມັນໄປເຮັດເດີ. ສ່ວນດອກມັນທີ່ເຮົາເຮັດມັນຈະໄດ້ສີເຫຼືອງ ແຕ່ວ່າໝາກມັນນີ້ເຮົາເຮັດຈະໄດ້ເປັນສີມ່ວງເດີທຸກຄົນ. ຫຼັງຈາກໄດ້ໝາກສໍມາໝົດແລ້ວ ຕໍ່ມາຈອຍກໍຄືກຽມໄປເລາະຫາຕັດຕອງເດີ ເພື່ອຈະມາຫໍ່ເຂົ້າຈະໜຶ້ງເດີທຸກຄົນ. ກໍຄືຈະຕ້ອງໄປເລາະຫາຕັດຕອງກ່ອນ. ຕອງທີ່ຈອຍໄປເອົາກໍແມ່ນຈະເປັນ ຢູ່ບ້ານເຮົາຈະເອີ້ນແມ່ນຕອງຈິງເດີທຸກຄົນ ຫຼືວ່າຈະເປັນ ບໍ່ແມ່ນຕອງຈິງ ຕອງໝວກບໍ? ເວົ້າໄປເວົ້າມາ ຈອຍກໍລືມທຸກຄົນວ່າອັນນີ້ມັນຕອງຈິງ ຫຼືວ່າຕອງໝວກ ເພາະວ່າຕອງຢູ່ບ້ານຈອຍຈະມີທັງຕອງຕົ້ນກ້ວຍ ແລ້ວກໍຕົ້ນຕອງ ໂດຍສະເພາະຢູ່ໃນຫ້ວຍອີ່ຫຍັງປະມານນີ້ນະ. ອັນນີ້ໜ້າຈະເປັນຕອງໝວກດອກ ເພາະວ່າຕອງຈິງມັນໜ້າຈະເປັນຕອງຕົ້ນນ້ອຍໆຢູ່ລຽບຫ້ວຍແຫຼະ. ອັນນີ້ຄືຈອຍຈະມາເອົາຕອງກ່ອນເດີທຸກຄົນ ແມ່ນຕົ້ນກ້ວຍປ່າເດີອັນນີ້ນະ ຄືຕົ້ນກ້ວຍເຮົາບໍ່ໄດ້ປູກເລີຍ ມັນຢູ່ໃນລຽບຫ້ວຍແບບນີ້ ຈອຍກໍເລີຍຕ້ອງມາຕັດເອົາເບີມັນ ເພື່ອຈະໄປຫໍ່ເຂົ້າໜຶ້ງເດີທຸກຄົນ. ຫຼັງຈາກເອົາໃບກ້ວຍແລ້ວໆມາລຽບຮ້ອຍ ຕໍ່ມາກໍຈະມາລ້າງໝາກສໍທີ່ເຮົາໄປເກັບມາມື້ກີ້ເດີທຸກຄົນ. ເຮົາຈະຕ້ອງລ້າງນ້ຳກ່ອນເດີ ເພາະວ່າເວລາໄປເກັບມັນກໍຊິມີຂີ້ດິນ ຫຼືວ່າມີໃບໄມ້ຫຍັງຕິດແບບນີ້ ເພາະສະນັ້ນກໍເລີຍຕ້ອງລ້າງນ້ຳໃຫ້ສະອາດ ເພື່ອເຮົາຈະໄປປາດເອົານ້ຳມັນທາງໃນເດີທຸກຄົນ. ເຮົາກໍຊິປາດນ້ຳມັນຄືຈັ່ງເຮົາປາດໝາກນາວ ແລ້ວເຮົາກໍຈະບີບເອົານ້ຳມັນເດີທຸກຄົນ. ເຮົາກໍຄືຈະບີບເອົາໃສ່ຖ້ວຍເອົາເດີ ຈະເອົາໃສ່ແບບວ່າໃນຖ້ວຍທີ່ ແບບຈັ່ງໃດວະ ຄືເຮົາບີບເອົານ້ຳມັນຈັ່ງຊີ້ນະທຸກຄົນ. ນີ້ຄືເຮົາຈະເອົາມີດປາດໆມັນແບບນີ້ ແລ້ວກໍຄືຈະບີບເອົານ້ຳມັນ ຄ້າຍໆຄືຈັ່ງເຮົາບີບນ້ຳໝາກນາວຫັ້ນລະ. ສ່ວນແກ່ນ ຫຼືວ່າກາບມັນເຮົາກໍຈະຖິ້ມເດີ ເຮົາຈະເອົາແຕ່ນ້ຳມັນເພື່ອຈະໄປໃສ່ເຂົ້າແບບນີ້ນະທຸກຄົນ. ຫຼັງຈາກນີ້ເຮົາກໍຄືໃສ່ກ້ອງແບບໂໝດຖ່າຍແລັບແບບຖ່າຍໄວໆໃຫ້ທຸກຄົນເບິ່ງຄືເກົ່າ ເພາະວ່າຄັນເຮົາຖ່າຍແບບຊ້າໆ ມັນກໍພື້ນທີ່ໂທລະສັບຈະເຕັມ ອີກຢ່າງມັນກໍຄືຖ່າຍຊ້າເກີນໄປ ຄົນເບິ່ງກໍຊິໜ້າເບື່ອ ເພາະສະນັ້ນເຮົາຕ້ອງເຮັດໃຫ້ມັນໄວ. ຫຼັງຈາກໄດ້ນ້ຳໝາກສໍມາລຽບຮ້ອຍແລ້ວ ຕໍ່ມາຈອຍກໍຄືກຽມມາດັງໄຟເພື່ອຈະຄ້າງໝໍ້ໜຶ້ງເດີທຸກຄົນ ຄ້າງໝໍ້ໜຶ້ງເອົາໄວ້ເພື່ອກຽມຈະໜຶ້ງເຂົ້າທີ່ຈອຍຈະເຮັດຫັ້ນເດີ ຄືເຂົ້າທີ່ເອົາໃສ່ນ້ຳໝາກສໍນະ. ເອົາໝໍ້ໜຶ້ງມາຄ້າງ ແລ້ວກໍເອົານ້ຳໃສ່ ເອົານ້ຳໃສ່ກໍຈະໃສ່ຫຼາຍກວ່າທີ່ເຮົາໜຶ້ງເຂົ້າປົກກະຕິເດີທຸກຄົນ ເພາະວ່າອັນນີ້ເຮົາຈະໜຶ້ງເອົາໃສ່ຕອງຫໍ່ເດີ ຄັນວ່າເອົານ້ຳໃສ່ໜ້ອຍດຽວ ນ້ຳມັນກໍຊິແຫ້ງ ຈະໄໝ້ໝໍ້ ຢ່າງປະມານນີ້ນະ. ຫຼັງຈາກນີ້ເຮົາກໍຄືໄດ້ນ້ຳໝາກສໍມາແລ້ວ ຕໍ່ມາຈອຍກໍຈະຕ້ອງເອົານ້ຳກິນເຮົາມາປົນຈັກໜ້ອຍໜຶ່ງ ເພາະວ່າມັນກົວນ້ຳໝາກສໍຢ່າງດຽວບໍ່ພໍເດ້. ຫຼັງຈາກນັ້ນກໍໃສ່ເກືອໜ້ອຍໜຶ່ງ ແລ້ວກໍໃສ່ນ້ຳຕານລົງໄປ ແລ້ວກໍຊິກຽມເອົາເຂົ້າໃສ່ເດີທຸກຄົນ. ເຮົາກໍຕ້ອງໃສ່ນ້ຳຕານ ເພາະວ່າຢາກໄດ້ຄວາມຫວານຂອງມັນນະທຸກຄົນ ເຮົາກໍເລີຍຕ້ອງເອົານ້ຳຕານໃສ່. ຫຼັງຈາກນັ້ນແລ້ວກໍຊິເອົາເຂົ້າໜຽວມາໃສ່ ເຂົ້າທີ່ເຮົາໜຶ້ງສຸກແລ້ວເດີທຸກຄົນມາໃສ່ ເພາະວ່າຄັນເອົາເຂົ້າສານໃສ່ນີ້ມັນໜ້າຈະເຫິງສຸກແຮງ ເພາະສະນັ້ນຈອຍກໍເລີຍຕ້ອງເອົາເຂົ້າໜຽວນີ້ໃສ່ ເພາະວ່າຈອຍເຫັນສະໄໝກ່ອນຕອນຈອຍຍັງນ້ອຍ ແມ່ນແມ່ມັກເຮັດໃຫ້ກິນ ກໍສ່ວນຫຼາຍຈະແມ່ນເອົາເຂົ້າໜຽວແບບນີ້ເດີທຸກຄົນ. ເຂົ້າທີ່ເຮົາໜຶ້ງສຸກແລ້ວນະ ຄືເອົາມາໃສ່ນ້ຳໝາກສໍ ແລ້ວກໍຈະເອົາມາຫໍ່ເພື່ອໜຶ້ງເດ້. ຄືເອົາໄປຕົ້ມກໍໜ້າຈະໄດ້ຄືກັນ ແຕ່ວ່າຕົ້ມນີ້ລົດຊາດຄວາມຫວານມັນໜ້າຈະອອກໄປໝົດ ເພາະເຮົາກໍເລີຍຕ້ອງໜຶ້ງເອົາເດີທຸກຄົນ. ກໍຄືໃສ່ຕອງນີ້ ແລ້ວກໍຫໍ່ໜຶ້ງ ເປັນຄັ້ງແລກເລີຍທີ່ຈອຍເອົາເຂົ້າໃສ່ຕອງເພື່ອຫໍ່ຈະໜຶ້ງ ເປັນແບບຄ້າຍໆຈັ່ງເຂົາເຮັດເຂົ້າຕົ້ມແບບນີ້ນະທຸກຄົນ. ອັນນີ້ເປັນຄັ້ງແລກເລີຍທີ່ຈອຍເຮັດນະ. ຄືຕອນຍັງນ້ອຍມີແຕ່ແມ່ ຫຼືວ່າແມ່ເຖົ້າແຫຼະເປັນຄົນເຮັດໃຫ້ກິນ ແຕ່ວ່າຕອນນີ້ເຮົາຊິລອງເຮັດກິນເອງ ລອງເບິ່ງແບບນີ້ນະທຸກຄົນ. ຫຼັງຈາກນີ້ເຮົາກໍຄືຫໍ່ໄປດົນສັກພັກໜຶ່ງ ເຮົາກໍໄດ້ມາພຽງສີ່ຫໍ່ ຫ້າຫໍ່ ຫົກ ໃນປະມານຫົກຫໍ່ເດີທຸກຄົນ ທີ່ເຂົ້າຕົ້ມທີ່ຈອຍເອົາມາ ເຮັດມື້ນີ້ມັນຈະໄດ້ພຽງຫົກຫໍ່ ເຮັດຫົກຫໍ່ນີ້ກໍພໍແລ້ວ ເພາະວ່າແຕ່ລະຫໍ່ນີ້ຄືເຫັນນີ້ແຫຼະທຸກຄົນ ມັນບໍ່ແມ່ນຫໍ່ນ້ອຍໆເດ້ ຄືຫໍ່ໃຫຍ່ແຮງ. ຫຼັງຈາກນີ້ເຮົາຫໍ່ແລ້ວ ແລ້ວກໍຕໍ່ມາກໍແມ່ນເອົາໃສ່ໄຫເດີ ກຽມຈະໄປໜຶ້ງເດີທຸກຄົນ. ເຮົາກໍຄືຈະຕ້ອງເອົາໃສ່ໄຫເພື່ອກຽມຈະໜຶ້ງເດ້ ເຮົາຈະໜຶ້ງໃຫ້ມັນສຸກເດີ ຄືຄັນເຮົາຫຍັງບໍ່ສຸກແນວກິນມັນກໍຊິເບື່ອເດ້ ນ້ຳໝາກສໍອີ່ຫຍັງປະມານນີ້ທຸກຄົນ. ເພາະສະນັ້ນເຮົາກໍເລີຍຕ້ອງໜຶ້ງໃຫ້ເຂົ້າມັນສຸກແບບນີ້ນະ. ຫຼັງຈາກໃສ່ໃນໄຫແລ້ວ ແລ້ວຕໍ່ມາກໍຄືກຽມໄປໜຶ້ງເດີທຸກຄົນ. ຫຼັງຈາກໜຶ້ງປະໄວ້ ເຮົາກໍຊິພະຍາຍາມດັງໄຟໃສ່ ຄືຈັ່ງເຮົາໜຶ້ງເຂົ້າຫັ້ນລະ ເຮົາກໍຊິພະຍາຍາມດັງໄຟໃສ່ເລື້ອຍໆ ຈົນກວ່າແບບວ່າມັນຈະສຸກແບບນີ້ນະ. ຄືເຮົາຈະດັງໄຟໃສ່ປະມານ 1 ຊົ່ວໂມງແບບນີ້ທຸກຄົນ ເພາະວ່າເຮົາກໍບໍ່ຮູ້ວ່າມັນຈະສຸກຫຼືບໍ່ສຸກແບບນີ້ ຄືເຮົາຈະໜຶ້ງໃຫ້ມັນສຸກຢູ່ແລ້ວນະ. ຄືຄັນມັນສຸກດີມັນກໍຈະດີ ຄັນວ່າມັນບໍ່ສຸກດີເຮົາກໍຈະຕ້ອງໜຶ້ງຕໍ່ ຫຍັງປະມານນີ້ທຸກຄົນ. ຫຼັງຈາກຜ່ານໄປໂດນສັກພັກໜຶ່ງ ເຮົາໜຶ້ງປະໄວ້ໂດນສັກພັກໜຶ່ງ ມັນກໍໜ້າຈະເລີ່ມສຸກແລ້ວທຸກຄົນ. ຜ່ານໄປໂດນແລ້ວກໍຄືຈະຕ້ອງປົງ ແລ້ວກໍເອົາມາໃສ່ຈານ ຫຼືວ່າໃສ່ພານ ກຽມຈະລອງເອົາມາກິນເບິ່ງວ່າມັນທາງໃນຈະເປັນຈັ່ງໃດ ແລ້ວກໍຄືແລ້ວລຽບຮ້ອຍ. ເຮົາກໍຄືຈະແກະໃຫ້ທຸກຄົນເບິ່ງເດີວ່າທາງໃນເປັນຈັ່ງໃດທຸກຄົນ. ນີ້ກໍຄືຈະໄດ້ມາສີແບບນີ້ເລີຍທຸກຄົນ. ແລ້ວຄັນວ່າມັນຍັງບໍ່ທັນເຢັນນີ້ ມັນກໍຊິເປັນສີເຫຼືອງໆໜ້ອຍໜຶ່ງ ແຕ່ພໍມັນເຢັນແລ້ວມັນກໍຊິເປັນສີມ່ວງທີ່ງາມແຮງ ແລ້ວກໍເປັນມ່ວງດຳນີ້ທຸກຄົນ. ກໍຄືຈະບໍ່ເປັນມ່ວງແບບວ່າ ບໍ່ເປັນມ່ວງແບບມ່ວງດີ ອັນນີ້ຈະເປັນມ່ວງສະໄຕແບບດຳໜ້ອຍໜຶ່ງນະທຸກຄົນ. ອັນນີ້ຄືເຮັດເອງກິນເອງກໍຄືແຊບເດີທຸກຄົນ ເພາະວ່າເຮົາໃສ່ນ້ຳຕານມັນກໍຈະຫວານຈັກໜ້ອຍໜຶ່ງ ກໍພໍດີກິນຫັ້ນລະ. ມາເດີທຸກຄົນ ກິນນຳກັນ ຄືແບບວ່າມັນຈະປ່ຽນສີເຂົ້າເດ້ ກິ່ນຂອງມັນກໍຈະຫອມໆໜ້ອຍໜຶ່ງເດີທຸກຄົນ ກໍຈະຫອມກວ່າດອກທີ່ຈອຍເອົາມາເຮັດອັນເດີດອກ ເພາະວ່າເຮົາເອົາແຕ່ມາມ່າເຂົ້າຊື່ແລ້ວເຮົາຖິ້ມນ້ຳ ແຕ່ອັນນີ້ມັນເຮົາເອົາທັງນ້ຳໃສ່ ມັນກໍຄືຈະຫອມຂອງມັນ ຫອມດອກໄມ້ປ່າ ຫອມດອກຊອບນີ້ເດີທຸກຄົນ. ແລ້ວສຳລັບຄລິບຕົວນີ້ຈອຍກໍໄດ້ຂໍຈົບສ່ຳນີ້ ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ. ວ່າລະກໍບາຍບາຍ.